ສະບາຍດີ. ເຈົ້າ ສະບາຍດີ. ມື້ນີ້ກະຢູ່ ສປປ ລາວອີກ ກະໄດ້ມີໂອກາດມາພໍ້ແມ່ຕູ້ ແມ່ຕູ້ຫຍັງເນາະ? ແມ່ຕູ້ເກດ. ແມ່ຕູ້ເກດ. ພໍດີໄມຕີ ໜຸ່ມພູພານ ໄດ້ມີໂອກາດມາສຳພາດເພິ່ນ ເພິ່ນກະເປັນຜູ້ເຖົ້າຄົນໜຶ່ງທີ່ 70 ປີ 70 ປີ ທີ່ກະເລື່ອງສຸຂະພາບແດ່ ເລື່ອງຄວາມເປັນຢູ່ ເລື່ອງຂອງເພິ່ນແດ່ ກະມັນກະເປັນຕາເຫຼືອໂຕນເພິ່ນນາ ກະເລີຍນັ້ນ. ນີ້ ອັນນີ້ກະລູກສາວເພິ່ນ. ໂດຍ ເຈົ້າ ສະບາຍດີ. ຊື່ວ່າຫຍັງລະລູກສາວເພິ່ນນະ? ຊື່ນາງຕຸ້ຍເນາະ. ຊື່ນາງຕຸ້ຍ ທີ່ດູແລແມ່ເນາະ ແມ່ສາຍຕາບໍ່ຄ່ອຍດີເນາະ. ອ້າງບໍ່ເຫັນຈັກໜ້ອຍ. ສາຍຕາມອງບໍ່ເຫັນ. ແລ້ວຄວາມເປັນຢູ່ ການຢູ່ການກິນເປັນຈັ່ງໃດແມ່ຕູ້? ໂອ້ ການຢູ່ການກິນກະອາໄສກິນນຳລູກ ລູກຫາມາໃຫ້ຢູ່ໃຫ້ກິນ. ກະຫາທຳມະດານຳບ້ານນຳເມືອງນີ້ແຫຼະ. ຜູ້ໃດຈ້າງຫຍັງກະໄປ. ໄອ້ຕຸ້ຍເດ້ຊະ ໄອ້ຕຸ້ຍ? ເຮົາກະໄປຮັບຈ້າງລະບາຍແຕ່ລະວັນ. ຮັບຈ້າງແລ້ວກະຕ້ອງຟ້າວມາເບິ່ງແມ່ອີກເນາະ. ຕອນສວຍຍາມກິນ ຕອນເຊົ້າ ຕອນສວຍ ຕອນແລງ. ກະອາໄສແຕ່ລູກ ຫາກິນເອງບໍ່ໄດ້ເລີຍ ບໍ່ເຫັນຫຸ່ງ. ເຂົ້າອາບນ້ຳອາບທ່າ ຫ້ອງນ້ຳຫ້ອງໃນ ກະຕ້ອງລູກພາໄປເນາະ. ລູກຈູງໄປ. ໂອ້ ແມ່ນ. ໄມ້ຕະຄ້ຳໄປ ຈູງໄປ. ເພາະວ່າແມ່ຕູ້ເປັນສາຍຕານີ້ມາຈັກປີແລ້ວແມ່ຕູ້? ໂອ້ຍ 20 ປີລະ. 20 ປີແລ້ວ. ເຄີຍໄປລອກຕາ ເຄີຍໄປຫຍັງຢູ່ບໍ່? ບໍ່ ໄປຢູ່ ແຕ່ຫາກມັນລອກບໍ່ໄດ້ຕາ ມີແຕ່ມັນເສັ້ນປະສາດ. ແລ້ວມີໜ່ວຍງານຫຍັງເຂົ້າມາໃຫ້ຄວາມຊ່ອຍເຫຼືອຢູ່ບໍ່? ເລື່ອງສຸຂະພາບ ເລື່ອງຫຍັງ ຄວາມເປັນຢູ່ຂອງເຮົາຈັ່ງຊີ້ນະ? ກະມີມາ ຫາກມີມາອັນເລາະເກັບກຳສະຖິຕິ ອັນພວກບໍ່ເຫັນຫຸ່ງ ພວກນັ້ນພວກນີ້ນະ ທາງລາວນີ້ນະ ຫາກບໍ່ເຫັນເອົາຫຍັງມາຊ່ອຍເຫຼືອ. ມີແຕ່ຖາມຊື່ ມີແຕ່ມາຖາມ. ໂອ້ ກະມີໜ່ວຍງານເຂົ້າມາສອບຖາມ ມາສອບຖາມ ແຕ່ວ່າໃຫ້ຄວາມຊ່ອຍເຫຼືອເປັນຂັ້ນເປັນຕອນໄປປິ່ນປົວຮັກສານີ້ ຍັງບໍ່ທັນມີແມ່ນບໍ່? ອັນຍາມມີແພດຕ່າງປະເທດມາບ້ານນີ້ ເຮົາກະໄປຢູ່. ແຕ່ເພິ່ນກວດແລ້ວມັນປົວບໍ່ໄດ້ນະ. ມັນ ໄທເອີ້ນຕ້ອຫີນ ແຕ່ໄປມັນເປັນໜັກ ແລ້ວມັນປົວບໍ່ໄດ້. ຂໍອະນຸຍາດແມ່ຕູ້ ຖອດແວ່ນໃຫ້ລູກເບິ່ງຕາແດ່. ແລ້ວລອງມືນເບິ່ງແດ່. ນີ້. ໂອ້ ມັນເປັນຕ້ອ ເປັນຕ້ອ ເປັນຕ້ອທັງສອງຂ້າງ. ເຈົ້າ ເຈົ້າ ເຈົ້າ. ມັນບໍ່ເຫັນ. ມັນເປັນ ກະບໍ່ມືດດອກ ມັນເປັນຂາວໆ. ເປັນແບບໝອກນະ. ແມ່ຕູ້ແນມບໍ່ເຫັນຫຍັງເລີຍ ມືດເລີຍເນາະ. ເຫັນ ເປັນທີ່ກະບໍ່ເຫັນ. ໂອ້ ຍາມກິນຫຍັງກະ ຄັນລູກບອກມາໄວ້ ຫຼືວ່າບອກວ່າຢູ່ໝ່ອງຫັ້ນໝ່ອງນີ້ ກະບໍ່ຮູ້ຈັກເລີຍແມ່ນບໍ່? ອັນບໍ່ຮູ້ແລ້ວ. ອັນນີ້ຖ້ວຍຫຍັງ ຖ້ວຍຫຍັງ ກະບອກຫັ້ນ ເຮົາກະຈື່. ຈື່ແລ້ວກະກິນໄປຖືກ. ລາງຄົນເບິ່ງ ເອົ້າ ຄືລາວເຫັນຫຸ່ງເນາະ. ແຕ່ເຮົາກະຈື່ເອົານະ. ອາໄສຄວາມຊຳນານຫຼາຍປີ. ລາງຄົນມາເຫັນ ເຮັດນັ້ນເຮັດນີ້ ບໍ່ຮູ້ວ່າບໍ່ເຫັນຫຸ່ງເດ້. ຟັກໜໍ່ໄມ້ສົ້ມ ຟັກອີ່ຫຍັງນີ້ ເຮົາກະຟັກໃຫ້ລູກໄດ້. ແລ້ວໄອ້ຕຸ້ຍເດ້ສະ ໄອ້ໄປທຳງານອາຊີບຮັບຈ້າງທົ່ວໄປນະ ໄດ້ຄ່າແຮງຈັ່ງໃດເນາະ? ມື້ລະແສນ ແສນປາຍ 200,000 ສູງສຸດນະ. ຄັນແມ່ນ 200,000 ສູງສຸດ ແສນໜຶ່ງກະ 70 ພັນ ເຈັດສອງ 14 ເອີ 70 ບາດ ເຈັດສອງ 140 ບາດຕໍ່ມື້ເນາະ. ຄັນແມ່ນ ແຕ່ວ່າກະບໍ່ໄດ້ໄປຄູ່ມື້ແມ່ນບໍ່? ແມ່ນແຫຼະ. ບາງມື້. ໂອ້ ໄປເປັນຊ່ວງເປັນຍາມ ເປັນຊ່ວງເປັນຍາມ ໄປຫາເງິນກະໄດ້. ຊ່ວງນີ້ກະຢູ່ຈັ່ງຊີ້ລະ ຢູ່ແຕ່ບ້ານເຝົ້າແມ່. ນາເດ ນາບໍ່ມີບໍ່ ຫຼືວ່າເຊົ່າເຂົາເຈົ້າ? ເຊົ່າເຂົາເຈົ້າ. ເຊົ່າເຂົາເຈົ້າ. ກະວິຖີຊີວິດກະຢາກລຳບາກແດ່ຈັກໜ້ອຍເນາະ. ແມ່ນ. ລຳບາກ. ລູກຫຼານເດ ບໍ່ມີໃຜຮັບລາຊະການຈັກຄົນເລີຍບໍ່ ແມ່ຕູ້? ກະມີ ແຕ່ວ່າເຫຼືອມີແຕ່ເອື້ອຍຕຸ້ຍຄົນດຽວນີ້. ໄດ້ລູກສາວດຽວລະ. ໂອ້ ລູກສາວດຽວມູນຂອນຕົວນີ້. ມູນຂອນ. ໂອ້ ລັກດີແລ້ວລະ ໄດ້ເບິ່ງແມ່ເບິ່ງຫຍັງ ມັນກະຊິໄດ້ບຸນໄດ້ນັ້ນນາ. ບໍ່ເບິ່ງກະບໍ່ໄດ້ແຫຼະ ມີຜູ້ດຽວເນາະ. ໃຜຊິມາເບິ່ງ? ກະສອງແມ່ລູກ. ກໍປວດຫັ້ນປວດນີ້ແນວ ເຮົາໄປໃສມາໃສບໍ່ໄດ້. ຕື່ນມາກໍນັ່ງ ມີແຕ່ເຂົ້າຫ້ອງນ້ຳ ແລ້ວກໍມານັ່ງ ເມື່ອຍນັ່ງແລ້ວກໍນອນ ຢູ່ຈັ່ງຊີ້. ພໍ່ຕູ້ ເພິ່ນນັ້ນຈາກເຮົາໄປດົນແລ້ວບໍ່ແມ່ຕູ້? ໄດ້ 14 ປີ. 14 ປີ. ໂອ້ ແຕ່ກ່ອນມີພໍ່ຕູ້ຢູ່ກໍຍັງໄຄແດ່ຈັກໜ້ອຍເນາະ ມີຄົນຊ່ອຍຫາຊ່ອຍນັ້ນເຮັດ. ກໍຍັງໄຄຫຼາຍເຕີບແລ້ວ ຊ່ວງພໍ່ຢູ່ກໍໄດ້. ກໍບອດແຕ່ລາວ ລາວຢູ່ກໍບອດແລ້ວເນາະ ນີ້ມັນກໍໄດ້ເກືອບ 20 ປີແລ້ວ. 9 ປີປາຍ ຊິ 20 ປີລະ ບອດນີ້. ແມ່ນ. ໂອ້ ກໍໄປປົວຢູ່ໜອງຄາຍ ກໍໄປເລເຊີໄປຫຍັງ ກໍແນວເຮົາເປັນຫຼາຍແລ້ວ. ໄປປົວຢູ່ລາວນີ້ ປົວໄປປົວມາແລ້ວບໍ່ເຫັນ ແລ້ວກະວ່າຊິບໍ່ເຫັນຫຼາຍແລ້ວ ຂ້າມໄປໄທ ໄປໄທກະ ເພິ່ນກະວ່າມັນ 50-50 ໄປເລເຊີກະສ່ຽງຍາຍວ່າຊັ້ນ. ກະສ່ຽງກະເລເຊີລອງເບິ່ງ ພີ່ນ້ອງຢູ່ໄທນີ້ພາໄປເລເຊີ ລູກຫຼານນະ ເຂົາກໍເສຍເງິນໃຫ້ ແລ້ວກະ ໂອ້ຍ ບໍ່ເຫັນຄືເກົ່າ. ກະທາງເລື່ອງສຸຂະພາບ ເລື່ອງຫຍັງ ທາງຝັ່ງທາງເຮົານີ້ ທາງ ສປປ ລາວນີ້ ມັນກະບໍ່ຄ່ອຍນັ້ນປານໃດເນາະ ກັບປະຊາຊົນ ກະຊິໃຫ້ ຄັນເປັນເຈັບເປັນອິດອ່ອນ ຫຼືວ່າເຈັບເປັນຫຍັງ ກະດູແລຕົວເອງເນາະ. ໂອ້ຍ ອາໄສຕົວເອງ. ຄັນໄປໂຮງບານຊີ້ ເຮົາກະຄວັກເຕັມເລີຍບໍ່ ຫຼືວ່າເພິ່ນໃຫ້ເສຍເຄິ່ງໜຶ່ງ? ໂອ້ ຄັນເຮົາຜູ້ສູງອາຍຸຈັ່ງຊີ້ນະ 70 ເທົ່າໃດເກາະ? 70 71. 71. ເຮົາກໍຍັງເສຍຄ່າຮັກສາພະຍາບານ ຍັງເສຍເຕັມຢູ່ແມ່ນບໍ່? ເສຍເຕັມແລ້ວ. ບໍ່ມີຄືໄທດອກ. ແຕ່ເຮົາເບິ່ງເຮົາເອງ. ເອື້ອຍຕຸ້ຍເດ ບໍ່ຄິດຢາກໄປເຮັດງານໃນໄທນີ້ບໍ່? ຢາກໄປຢູ່ແລ້ວ. ກຳພ້າແມ່ບໍ່ໄດ້. ຢາກໄປ. ໄປ ຫາກບໍ່ມີຄົນເບິ່ງແມ່ເນາະ. ຄັນມັນມີ ສົມມຸດວ່າມີຄົນລ້ຽງດູ ຫຼືວ່າມີສະຖານທີ່ ຫຼືວ່າສະຖານທີ່ສົງເຄາະລ້ຽງໃຫ້ຜູ້ສູງອາຍຸນີ້ ກໍຝາກແມ່ໄວ້ໄປໄດ້ເດ້ເນາະ ຄັນເປັນແນວນັ້ນເນາະ. ຍັງພໍໄຄຢູ່ເດ້. ກໍຍັງວ່າ ຄືເຮົາໄປຫາເງິນເສຍຈັກກ້ອນໜຶ່ງ ກໍໄດ້ມາ ກໍບັ້ນປາຍຊີວິດມັນກະ ແມ່ກໍຊິໄດ້ຢູ່ດີກິນດີນະ. ແມ່ນ. ຄັນຊິມາ ເຮົາມາຢູ່ລັກສະນະນີ້ ມັນກະຢາກ ຄືຈັ່ງເວົ້າລະ ກະຄັນຄິດສະເລ່ຍລະ 100 ກວ່າບາດນີ້ ມັນກະເຂົ້າຖັງໜຶ່ງກໍບໍ່ໄດ້ເນາະ. ເຂົ້າກໍບໍ່ໄດ້. ມື້ໜຶ່ງກໍຍັງ ເຮັດງານມື້ໜຶ່ງກໍບໍ່ໄດ້ເຂົ້າຖັງໜຶ່ງ. ຄັນໄດ້ ມື້ໜຶ່ງຍັງ 400 ປາຍ 400 ແລ້ວເນາະມື້ໜຶ່ງ. ໂອ້ 400. ນີ້ລະ 400 ລະ 400. ງານຄັນໄດ້ເຮັດທຸກມື້ໃຄເດ້. ບັກກະທັນນີ້ກະເກັບປີໜຶ່ງກະຈັກເດືອນ ກະເບິດ ເບິດແລ້ວກະຫາຮັບຈ້າງຫຼົກຜັກຫຼົກໝີ່ໄປຊັ້ນລະ. ເຈົ້າ ເຈົ້າ ຊິເວົ້າແນວໃດກັບພີ່ນ້ອງເພິ່ນ ລາງເທື່ອເພິ່ນມີຈິດເມດຕາຢາກຊ່ອຍເຫຼືອເຮົາ ກະຈັ່ງໃດກະເວົ້າ ຢາກໃຫ້ເພິ່ນຊ່ອຍເຫຼືອດ້ານໃດແດ່ ຄວາມເປັນຢູ່ຂອງເຮົານະ ດ້ານຊັບບໍ່ ຫຼືວ່າດ້ານເຂົ້າຂອງ ດ້ານຫຍັງຂາດແຄນຫຍັງແດ່ ຢາກໃຫ້ເພິ່ນຊ່ອຍນະ ຈັ່ງຊີ້ນະແມ່ ຫຼືວ່ານາງຕຸ້ຍເພິ່ນ ໃຫ້ເອື້ອຍຕຸ້ຍເວົ້າຊ່ອຍກໍໄດ້. ຊ່ອຍ ເລື່ອງເງິນເລື່ອງຄຳບໍ ຫຼືວ່າຈັ່ງໃດ? ຄັນແມ່ນມີຜູ້ຈິດໃຈເມດຕາເຫຼືອໂຕນນະ. ກະເງິນຄຳຫັ້ນແຫຼະ ເຮົາໄດ້ມາ ເຮົາກະອັນໃດຂາດໃດເຂີນ ເຮົາກະຊື້ເອົາ. ຄັນ ເປັນຕົ້ນກໍຊື້ຢາລາວ. ຢາຫຍັງ ຄວາມດັນບໍ? ຄວາມດັນ ເບົາຫວານ ມຶນຊານຳຂານຳມືນີ້ນະ. ພະຍາດຜູ້ເຖົ້າ ພະຍາດຜູ້ເຖົ້າ ແນວເຮົາໄປບໍ່ໄດ້ອອກແຮງງານ ມີແຕ່ນັ່ງເຕັງ ເສັ້ນປະສາດອີ່ຫຍັງມັນກະ ເສັ້ນເອັນເຮົາກະຈ່ອງ ກະດຶງ ກະເຈັບ. ເຈົ້າ ເຈົ້າ ເຈົ້າ. ມັນບໍ່ໄດ້ເຄື່ອນທີ່ໄປຫຍັງ ກະເທື່ອໃຫ້ລູກຈູງຍ່າງນຳມື້ນີ້ ກະມື້ດຽວເຂົາກະມີວຽກນັ້ນນີ້ ກະບໍ່ໄດ້ຍ່າງ ບໍ່ເທົ່າໃດ. ກະຝາກຄົນທີ່ມີຈິດໃຈບຸນສຸນທານ ຄັນເຫຼືອໂຕນເພິ່ນກະແຈ້ງມາທາງໄມຕີແດງພູພານນີ້ກະໄດ້. ດຽວຂ້າພະເຈົ້າກະຊິໄດ້ເອົາເລກບັນຊີຂອງເພິ່ນລົງໄປສົ່ງໃຫ້ເພິ່ນໂດຍຕົງ ໂດຍທາງໄມຕີແດງພູພານນີ້ ຊິບໍ່ມີສ່ວນໄດ້ສ່ວນເສຍໃນກັບເພິ່ນຕົງນັ້ນ ກະຊິມີ ຄັນມາກະຊິມອບໃຫ້ເພິ່ນທັງເບິດ. ຄັບ.